ທ່ຽວຊົມການປະຕິວັດລາວໃຕ້ເນາະ. ດຽວພາຊົມບັນຍາກາດດ້ານໃນເນາະພີ່ນ້ອງ. ອັນນີ້ບໍ່ຍັງອີກຕົວນັ້ນ ເຂດທີ່ໝັ້ນທ່ານຄຳໄຕ ສີພັນດອນ. ມື້ນີ້ພາພີ່ນ້ອງໄປບ້ານດາກປາງເນາະ, ບັນຍາກາດເມືອງດາກຈຶງ. ຮອດແລ້ວ ທາງເຂົ້າເຂດທີ່ໝັ້ນການປະຕິວັດເນາະ. ອະນຸສອນສະຖານ ເຂດທີ່ໝັ້ນລາວໃຕ້ ປະທານຄຳໄຕ ສີພັນດອນ. ມື້ນີ້ເຮົາມາທ່ຽວຊົມຈຸດປະຫວັດສາດເນາະ. ຈຸດເລີ່ມຕົ້ນຖານທີ່ໝັ້ນການປະຕິວັດລາວໃຕ້ເນາະ. ໄປ ເດີນທາງຕໍ່ນຳບັດນີ້. ຕອນນີ້ເຮົາມາຮອດແລ້ວເນາະ. ມື້ນີ້ເຮົາກໍມາກັບພະອາຈານເພິ່ນເນາະ, ພໍ່ແມ່ຄູບາອາຈານ ໄດ້ມີໂອກາດມາເມືອງດາກຈຶງເນາະ. ບັນຍາກາດໜາວ. ໄປ ດຽວພາຊົມບັນຍາກາດດ້ານໃນເນາະພີ່ນ້ອງ. ນີ້ກໍຈະເປັນອະນຸສອນສະຖານເຂດທີ່ໝັ້ນເນາະ ຂອງຜູ້ນຳລາວເນາະ. ບັນຍາກາດດີເນາະພີ່ນ້ອງ. ເຂດທີ່ໝັ້ນ ບໍ່ແມ່ນຜ້າກະຕີເດ້ ປູນນີ້ເນາະ. ປູນເຫາະ? ປູນ ບໍ່ແມ່ນຜ້າກະຕີນີ້ເດ້ ແຕ່ເຂົາເຮັດນະ. ນີ້ນະ. ອັນນີ້ບໍ່ຍັງອີກຕົວນັ້ນ ກິນເຂົ້າ. ຜູ້ການນຳຢູ່ແຕ່ກ່ອນເນາະ ຂະຍ້ອນເນາະ ຊິມີເຮົາ ຮອດປັດຈຸບັນນີ້ເນາະ. ເນາະ ບາລະມີບຸນຄຸນເພິ່ນແຫຼະ ສາມາດເຮົາຢູ່ ປະຊາຊົນນີ້ມາຢູ່ນີ້ ມາຢູ່ນີ້ມັນ ປະຊາຊົນເຂົາກໍຍິງເນາະ ປະຊາຊົນແທ້ ເຂົາກໍຢູ່ຕາມໄຮ່ຕາມນາເນາະ. ເຂົາຍິງໃນພວກທະຫານເນາະ. ມີຍິງ ບ່ອນເພິ່ນເຮັດວຽກບໍ່ແນ່ນີ້ ຫຼືວ່າຈັ່ງໃດ? ບ່ອນນັ້ນ ບ່ອນເຮັດວຽກ. ໂອ້ ວຽກຫັ້ນ ບ່ອນລີ້ເພິ່ນບໍ່ ບ່ອນນີ້ຈັ່ງໃດນີ້? ບ່ອນປະຊຸມ ບ່ອນເຮັດວຽກເນາະ. ບ່ອນໃດ ຫຼືວ່າບ່ອນແນວໃດ ເຮົາກໍບໍ່ລະອຽດປານໃດ. ເພິ່ນເອີ້ນອີຫຍັງບ່ອນນີ້ນີ້? ບ່ອນເຮັດວຽກຫວາ? ແມ່ນ ບ່ອນ ເຂດທີ່ໝັ້ນ ທາງທີ່ໝັ້ນເພິ່ນນັ້ນເດ້ ທາງທີ່ໝັ້ນເພິ່ນ ບ່ອນເຮັດວຽກ ຂອງທ່ານຄຳໄຕຫວາ? ແມ່ນເລີຍ. ໂອ້ ເຂດທີ່ໝັ້ນເພິ່ນ. ແຕ່ເບື້ອງຕົ້ນບໍ່ແມ່ນອັນນີ້ ແມ່ນອັນນັ້ນ ຕົ້ນຜັກຕີເຮົານີ້ແຫຼະ ເອົາມາ ເອົາໄມ້ມາຕອກ ນອນຜັກຕີເນາະທຸກຄົນ. ແມ່ນ ແຕ່ນີ້ເພິ່ນເຮັດແຂງແຮງຊື່ ເຮັດອັບເດດ ຄືອັບເດດໃຫ້ມັນ ບັດຕໍ່ໄປນີ້ມີການຫຍັງເອົາສິ່ງຂອງເຂົ້າມາບໍ່? ໜ້າຈະແມ່ນ ມັນຕົວນີ້ບໍ່ທັນສຳເລັດ. ຕໍ່ໄປກໍຊິມີໂຕະເນາະ ມີໝອນ ມີຫຍັງນະ ແບບວ່າ ປັນທຸກຄົນກໍງາມຢູ່ເດ້ ແບບວ່າເຮັດຈຳລອງຫັ້ນນະ ຈຳລອງແບບພາບເພິ່ນເຄີຍຢູ່ເຄື່ອນໄຫວແຕ່ກີ້ຫັ້ນນະ ໜ້າຈະເຮັດແບບຊັ້ນບໍ່ຈັກ ຄິດເນາະ ຄິດເນາະ. ແມ່ນ ເປັນຮູບ ມີພາບ ພາບຈຳລອງ ເປັນແນວສະມາທິເນາະ ປະຕິບັດ. ເຂດນີ້ກໍຈະເປັນເຂດທີ່ທ່ານຜູ້ນຳລາວເນາະ ໜ້າຈະເປັນສະຖານທີ່ເພິ່ນເຮັດວຽກຢູ່. ທາງເພິ່ນເນາະ ເຮັດງານ ເອົາແບບຊົມທຳມະຊາດເລີຍນະ. ເບື້ອງຕົ້ນບໍ່ນັ້ນອາຈານ ບ່ອນເພິ່ນນອນແທ້ໆ ຕຽງເພິ່ນຫັ້ນນະ ເຂົາເຈົ້າວ່າ ຕຽງເກົ່າຍັງບໍ່ ຕຽງເກົ່າ ຊິໄດ້ອັບເດດໄປຊິເບິດຫັ້ນແຫຼະ. ແຕ່ກີ້ມັນຈະເປັນໄມ້ຜັກກະຕີໄປຊິ ມັນຈະເປັນເສົາໄມ້ອັນນີ້ນະ ໄມ້ອັນນີ້ເຮົາເຂົາຕັດ ແລ້ວເຂົາກໍຜ່າ ແລ້ວກໍເອົາຜັກກະຕີໃສ່ ເອົາບຸກ ເອົາເຮັດຕຽງ ປະຕິບັດນຳມາປະຢູ່ນີ້. ແມ່ນ ເປັນຫຍັງເຮົາມຽນ ຂອງເກົ່າຊະເນາະ ມັນມີຄົນຍາມ ຂອງເກົ່າມາມຽນຢູ່ນີ້. ເກົ່າຮູບພາບ ເກົ່າເຄື່ອນໄຫວຂອງເພິ່ນ ເອີຍ ຍ່າງໄປ. ອັນນີ້ຊິແມ່ນບ່ອນ ອັນນັ້ນເຂດພວກທະຫານເພິ່ນນອນເນາະ ທະຫານອັນນັ້ນ ອັນປະຈຳເພິ່ນ ຢູ່ໃກ້ຊິດວ່າຊັ້ນຊະ ໃກ້ຊິດ. ອັນນີ້ທາງນີ້ ອັນນີ້ຂາພວກວາງແຜນຮະ ອັນນີ້ທາງນີ້ ຕົວໃຫຍ່ນີ້ທາງ ຂາດໄປສີ່ແຫຼະ ເດີນຍ່າງໄປເບິ່ງ. ບາດມັນແລ້ວເພິ່ນເລີຍ ມັນຈັ່ງຊິງາມເນາະ. ບາດແລ້ວແລ້ວເຂົາຊິເປີດໃຫ້ອັນນີ້. ໂອ້ ເພິ່ນຊິອັນນັ້ນບໍ່ ເພິ່ນຊິຂຶ້ນເມືອແລ້ວບໍ່? ໂອ້ ເຂດທີ່ໝັ້ນ ຢູ່ນີ້ນອນຢູ່ນີ້ນັ້ນນອນເນາະ ແຕ່ກີ້ເຂົາເປີດຝາໃຫ້ໝົດ ເຂົາສຳບາຍ ແຕ່ກີ້ເຂົາເປີດ ຕອນມາທີ່ນີ້ແຫຼະ ເຂົາບໍ່ໄດ້ລັອກ. ຜູ້ໃດແນມແຕ່ໄກຄິດວ່າຜັກກະຕີ ອັນນີ້ເຂົາມູນເຫັດ ມາຖ່າຍຮູບລວມມາ. ຕອນນີ້ກໍບໍ່ທັນສຳເລັດອີ່ສັງເນາະ ເຂດທີ່ໝັ້ນຂອງຜູ້ນຳລາວ. ມາສຽງມາຖ່າຍຮູບກັບປ້າຍນີ້ມາ. ເຂດທີ່ໝັ້ນທ່ານຄຳໄຕ ສີພັນດອນ. ໄປຕໍ່ນະພີ່ນ້ອງ. ຖ່າຍແຕ່ລຸ່ມນີ້ງາມເລີຍນີ້ ຖ່າຍແຕ່ລຸ່ມນີ້. ຊຶບ. ບໍ່ມີຫຍັງບໍ່ຢູ່ໃນ? ອັນດຽວກັນ ອັນດຽວກັນ. ໄປກັນເທິງໄທນີ້ມັນ ຖ່າຍເຫັນເຊົາເລີຍຈັ່ງຄື. ເຢັນເນາະ ເຮັດອີກຄືເກົ່າ ເຮັດອັນນີ້ ໜ້າຈະເຫຼັກ. ຕົວນີ້ເຫຼັກຫຼືໄມ້? ເຮົາບໍ່ໄດ້ເອົາເນາະ ຄື ຄືບໍ່ແອບ ຄັນເຫຼັກໄຂຢູ່ນີ້. ໂອ້ ເຫຼັກ ເຫຼັກ ເຫຼັກຂອງເຂົາ. ບັນຍາກາດດີເລີຍ. ໄດ້ເວລາກັບແລ້ວເນາະພີ່ນ້ອງ ບັດນີ້ເຮົາມາສ່ວນນີ້ກະບໍ່ທັນໄດ້ມີຫຍັງຫຼາຍເນາະ ເພາະວ່າເຂົາກຳລັງເລີ່ມເຮັດໃໝ່ໆເນາະ. ນີ້ກໍຈະເປັນບັນຍາກາດທາງເຂົ້າ.